ແມ່ ເອື້ອຍແມ່ມາ. ຮະ ເອື້ອຍແມ່ມາຫວາລູກ? ໂອ້ຍ ຟ້າເອີຍ ເຮັດຈັ່ງໃດຊິມີເງິນມີຄຳນຳເຂົາເນາະ? ຄ່າຢູ່ຄ່າກິນກະແພງ ລົດຊິຂີ່ນຳເຂົາກະບໍ່ມີ ຈະແມ່ນອຸກໃຈເດ ຈັກຊິຫາເງິນທາງໃດ. ຮາໂລ ເຮັດຫຍັງຢູ່? ໄປໃສມາ? ໂອ້ຍ ມາແຖວນີ້ແຫຼະ ກາຍມາກະເລີຍມາແວ່. ເຮັດອີ່ຫຍັງຢູ່ນີ້? ນັ່ງຈົ່ມໄປຊັ້ນແຫຼະ ບໍ່ມີເງິນມີຄຳ ເມື່ອຍເຮັດວຽກເຮັດງານກະບໍ່ມີເງິນບໍ່ມີຄຳນຳເພິ່ນ. ໂອ້ຍ ຊິຈົ່ມທຸກຈົ່ມຍາກອີ່ຫຍັງເດ ວຽກເຮັດນະງ່າຍໆ ສະບາຍໆ. ມັນຫາວຽກຍາກຊຸມື້ນີ້ນະ ຈັກຊິໄປຫາເງິນຢູ່ໃສ? ວຽກເຮັດອັນນີ້ບໍ່ອຶດນ້ອງ ໄປເຮັດນຳເອື້ອຍນີ້ກະໄດ້. ຄືເຮົາແຮ່ງຄົນຊາວໄຮ່ຊາວນາ ຊິໄຫ້ ຊິໄປຫາເງິນຫາຄຳຢູ່ໃສໄດ້? ຢ່າສຸມາເວົ້າວ່າຊາວໄຮ່ຊາວນາ ໜ້າຕາກະບັກດີໆ ຫຸ່ນຜິວພັນກະບັກງາມໆ ນຸ່ງເຄື່ອງອີ່ຫຍັງນີ້ຈັບນີ້ ນີ້ນຸ່ງເຄື່ອງອີ່ຫຍັງນີ້ ນີ້ ນຸ່ງເຄື່ອງອີ່ຫຍັງ ບໍ່ງາມຈັກໜ່ອຍ. ໄປຢູ່ນຳເອື້ອຍແມ່ນີ້ ຈັບແຕ່ງໂຕງາມໆໂລດ ໃສ່ເຄື່ອງງາມໆ ນີ້ຊື້ກະເປົາໃຫ້ງາມໆ. ບໍ່ນຸ່ງຈັ່ງຊີ້ນະ ບໍ່ໃຫ້ນຸ່ງແລ້ວ ໄປເຮັດວຽກນຳເອື້ອຍ ເຮັດໂຕສະບາຍໆ ວຽກງ່າຍໆ ໄປຢູ່ນຳເອື້ອຍເນາະ. ລອງເບິ່ງກະໄດ້. ຮາໂຫຼ ສະບາຍດີອ້າຍ. ເປັນຈັ່ງໃດນີ້? ວ່າຈັ່ງໃດ? ຕອນແລງນີ້ມີຂອງມາໃໝ່ເດ້ນີ້. ໂອ້ຍ ໃໝ່ໆ ສົດໆ ແນ່ນອນ. ແມ່ນ. ວ.1 ລຽກ ວ.2 ເຫັນເປົ້າໝາຍແລ້ວ. ວ.2 ຮັບຊາບ. ເອົ້າ ໂຕເຂົ້າໄປຫຍັງ? ເຂົາເຫັນ ຂອງຫົກໄດ້ໜ້ອຍໜຶ່ງ. ອັນນີ້ແຫຼະຫ້ອງເອື້ອຍນະ. ຈັກໜ້ອຍນ້ອງອັນນັ່ງຖ້າເອື້ອຍຢູ່ແປັບໜຶ່ງ ເອື້ອຍຊິອອກໄປອັນນອກໜ້ອຍໜຶ່ງ ຊິອອກໄປເອົາເຄື່ອງ. ບໍ່ດົນຕິ? ບໍ່ດົນ ຈັກໜ້ອຍກະເຂົ້າມາແລ້ວນີ້ນະ. ດຽວເຂົາໄດ້ຍິນ. ໂອ້ຍ ໄປນຳ. ນີ້ເຈົ້າຂອງມາ ນັ່ງຖ້າຢູ່. ເອື້ອຍເຈົ້າຫັ້ນນະ ຊິພາເຈົ້າມາຂາຍ ເຈົ້າຍັງບໍ່ຮູ້ໂຕບໍ? ຂ້ອຍບໍ່ເຊື່ອ ເອື້ອຍດີ. ແມ່ນແທ້ຫວາ? ເຈົ້າເຮັດຈັ່ງຊີ້ນຳຂ້ອຍ ເອື້ອຍດີ, ຕອບຂ້ອຍແດ່. ເອົາ ຕອບລາວ. ຂ້ອຍອຸດສ່າເຊື່ອໃຈເຈົ້າ, ເຫັນເຈົ້າເປັນເອື້ອຍຮັກ. ຍ້ອນຂ້ອຍເດືອດຮ້ອນ ຂ້ອຍຈຶ່ງເຊື່ອໃຈເຈົ້າ. ເຈົ້າເຮັດກັບຂ້ອຍຈັ່ງຊີ້. ເຈົ້າຮູ້ບໍ່ ຂ້ອຍເສຍໃຈໃດ໋, ຂ້ອຍບໍ່ມີເງິນ ຂ້ອຍຈຶ່ງມາເຊື່ອໃຈເຈົ້າ. ເອື້ອຍດີ ຕອບຂ້ອຍແດ່. ບໍ່ມີຄວາມໝາຍ ໄປ ໄປຫ້ອງການ ໄປຫ້ອງການບ້ານໄປ. ເອົາຜັກເນົ່າໃຫ້ເຮົາແດ່ ແລ້ວກະໝາກອຶ ເອົາຜັກເຜັດ. ເຮີ້ຍ ກູວ່າຜູ້ນີ້ທີ່ວ່າຖືກຫຼອກຕອນນັ້ນ. ແມ່ ແມ່ຢູ່ບ້ານບໍ່? ຢູ່ ຢູ່. ແມ່ ແມ່ເອີຍ ໝູ່ມາຫາ. ເຮັດຫຍັງກີ້? ເອົ້າ ມາແຕ່ມື້ໃດ? ມາໄດ້ 2-3 ມື້. ເປັນແນວໃດໄປເຮັດວຽກໃນເມືອງ? ອໍ ເຂົາລືມ ໄປ ເອົາໄປຍ່າງຫຼິ້ນ ໄປ. ບໍ່ເຫັນດົນ ງາມຂຶ້ນເນາະ. ຂອບໃຈເດີ. ອັນທີ່ຈິງ ເຂົາກໍມີເລື່ອງຊິເວົ້າສູ່ຟັງ ແຕ່ເຂົາກໍຮູ້ສຶກອາຍໆ. ບໍ່ເປັນຫຍັງດອກ ຄົນເຮົານະ ມັນກໍມີພາດກັນທັງນັ້ນ. ເຮົາຄວນຈະເລີ່ມຕົ້ນໃໝ່ ດຽວເຂົາລືມຂ້າງເດີ.